ເຊຮາຍ ສະບາຍດີ ສະຫວັດດີທ່ານຜູ້ຊົມ. ສຳລັບມື້ນີ້ກໍເປັນມື້ສີວັນດານ ມື້ສັນວັນດີ ມື້ແຮມຍາມດີ ມື້ດີວັນງາມເນາະ ເປັນວັນຂຶ້ນ 15 ຄ່ຳ ເດືອນ 8 ປີພຸດທະສັກກະລາດ 2563 ຫຼືວ່າກົງກັບວັນອາທິດ ວັນທີ 5 ເດືອນກໍລະກົດ ປີ ຄ.ສ. 2020. ສຳລັບມື້ນີ້ ຊາວພຸດເຮົາກໍຊິຮູ້ດີວ່າເປັນມື້ຫຍັງ ເປັນມື້ເຂົ້າພັນສາ ຫຼາຍຜູ້ຫຼາຍຄົນກໍພາກັນໄປຕັກບາດ ແລະ ຫຼັງຈາກຕັກບາດກໍມີການສາມັກຄີເຕົ້າໂຮມຄອບຄົວ ພາກັນໄປຫຼິ້ນໄປທ່ຽວ ໄປກິນອາຫານຕ່າງຖິ່ນຕ່າງແດນ. ໄປມາທາງໃດກໍຂໍໃຫ້ໄປຕະຫຼອດປອດໄພເນາະ ລະມັດລະວັງເລື່ອງຂັບລົດຂັບລາງ ເມົາບໍ່ຂັບ ຫຼັບບໍ່ຕື່ນເດ້. ສຳລັບຜູ້ຄົນຫຼາຍໆຄົນກໍຊິພາກັນປະວາລະນາເນາະ ເຂົ້າພັນສາເປັນປະວາລະນາພະສົງໃນໄຕມາດ ຫຼືວ່າໃນໄລຍະ 3 ເດືອນ ເຊິ່ງມີປະຫວັດເລົ່າຂານມາກະເປັນຄັ້ງພຸດທະການເນາະ ເຊິ່ງພະພຸດທະເຈົ້າໄດ້ຕັດໃຫ້ພະສົງສາມະເນນຢູ່ຈຳພັນສາໃນໄລຍະ 3 ເດືອນ. ອັນນີ້ກໍຊິສຶກສາໄປກໍຊິຮູ້ຫຼາຍໆເນາະ ເພາະວ່າເປັນຊ່ວງສະໄໝກ່ອນ ກໍຄືເພິ່ນເຮັດໄຮ່ເຮັດນາ ແລ້ວກໍເລີຍໃຫ້ພະສົງຢູ່ແຕ່ໃນເຂດວັດ ບໍ່ສາມາດໄປຈຳພັນສາ ຫຼື ຈຳວັດເນາະ ຫຼືວ່າຄ້າງຄືນນອນທີ່ອື່ນໄດ້ ແຕ່ມີເຫດຈຳເປັນ ເພິ່ນກໍມີການສະຫະອີ່ຫຍັງໄປ ສາມາດໄປໄດ້ ເຫດຈຳເປັນກໍມີປະມານຫ້າຢ່າງນີ້ແຫຼະ ນີ້ລອງສຶກສາເບິ່ງນີ້. ແລະ ສຳລັບມື້ນີ້ເຮົາກໍຊິພາໄປ ທຸກທ່ານໄປໃສ່ບາດຢູ່ທີ່ວັດຈອມທອງສີລາແກ້ວໄຊຍະມົງຄຸນ ກໍຄືວັດບ້ານສີບຸນເຮືອງ ເມືອງຈຳພອນ ແຂວງສະຫວັນນະເຂດ. ມື້ນີ້ເພິ່ນໄດ້ເຮັດປະຕູໂຂງໃໝ່ງາມຫຼາຍພີ່ນ້ອງ ຊິພາທ່ານພີ່ນ້ອງໄປຮັບຊົມນຳກັນ. ຫຼັງຈາກນີ້ ຖ້າທ່ານຜູ້ຊົມໄດ້ຮັບຊົມແລ້ວ ກໍຢ່າລືມຄອມເມັນກັນມາແດ່ວ່າ ທ່ານຜູ້ຊົມໄດ້ໄປໃສ່ບາດຢູ່ວັດໃດ? ອັນນີ້ເປັນຄຳຖາມຂອງນ້ອງບິດເນາະ ຂຶ້ນນີ້ເລີຍ ລອງຕອບເບິ່ງ ຄອມເມັນທັກທາຍກັນໄດ້ ເພື່ອເປັນກຳລັງໃຈ. ກໍຢ່າລືມກົດໄລ້ ກົດແຊ ກົດຕິດຕາມຊ່ອງບ່າວນ້ອຍບິດດີ ກົດເລີຍ. ບາຍບາຍ ຊິພາໄປທີ່ວັດ ຍັງບໍ່ໄດ້ລາຕອນນີ້ ບາຍ. ສຸຣາເມຣະຍະມັດຊະປະມາທັດຖານາ ເວລະມະນີສິກຂາປະທັງສະມາທິຍາມິ. ສາທຸໂນ ພັນເຕ. ເອົາ ຍໍຂັນເຂົ້າ ທັງຫຼາຍ ຍົກຂັນເຂົ້າຂຶ້ນເໜືອຫົວ ຍິນດີໃຫ້ທານ ຕານໃຫ້ຂອງ ຂໍຈົ່ງໃຫ້ສຳເລັດ ອາສາວະກິເລດ ແຫ່ງເຄື່ອງດອງສັນດານ ຂໍໃຫ້ເຖິງພະນິບພານ ໃນພຸດທະການເບື້ອງໜ້ານັ້ນເຖີດ. ສາທຸ ສາທຸ. ເຂົ້າຄຸມຄ່າ ເມັດນ້ອຍເຍົາຍີ ໜຶ້ງສຸກດີ ຂາວດີຈອມທອງ ໄດ້ແບ່ງໄວ້ ຈົກໃສ່ຂັນຕ່າງກັນ ໃຈກະສັນ ຍິນດີໃສ່ບາດ ຕັດຂາດເສຍຄວາມທຸກ ຂໍໃຫ້ພົ້ນຈາກທຸກ ຂໍໃຫ້ໄດ້ສະເຫວີຍສຸກ ຢູ່ເໜືອແຖບແກ້ວ ຫາຍທຸກຫາຍໂສກແລ້ວ ຂໍໃຫ້ໄດ້ເອົາຕົນເຂົ້າສູ່ວຽງແກ້ວ ອັນຈັກກ່າວແລ້ວ ຄືພະນິບພານ ໃນອະນາຄົດຕະການ ເບື້ອງໜ້ານັ້ນເຖີດ. ສາທຸ ສາທຸ ສາທຸ. ປາລິສຸດໂທ ອະນຸໂມທາມິ. ອາທິກະລະຍານັງ ມະເສກະລະຍານັງ ປະລິໂຍສະນະກະລະຍານັງ ສັດທັງ ສັດທະຍັນຊະນັງ ເກວະລະປາລິປຸນນັງ ປາລິສຸດທັງ ພົມມະຈະລິຍັງ ປະກາເສທະໂນ ໂອກາສະ ອາຣາທະນັງ ກະໂຣມະ. ມິ ທຳມັງ ອາຍຸ ວັດທະນັງ ຕິ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ ທຸຕິ ສັງຄັງ ອາຍຸ ວັດທະນັງ ຕິ ຊີວິຕັງ ຍາວະ ນິບານັງ ສະຣະນັງ ຄັດສາມິ ຕະຕິຍັງ ພຸດທັງ ອາຍຸ ວັດທະນັງ ຕິ ຊີວິຕັງ ຍາວະ ສັນຕະ ວິມະໂຕ ໂກ ວິມັນເດ ປະໂມທິຕວາ ຊະຍະທັດຖະ ທະນະມະເຫສິໂນ ທະຍັນຕິ ພຸດທັດສະ ສິລິມະໂຕ ອາຍັງ ມາຣະສະ ຈັນຕະ ວິມະໂນ ປະຣາຊະໂຍ ໂກ ຊະໂຍ ທິຕະວາ ຊະຍະທັດຖະ ທະນະມະຫານາມະເຫສິໂນ ອາຍຸ ວັດທະໂກ ທະນະວັດທະໂກ ສິລິວັດທະໂກ ຍະສະວັດທະໂກ ພະລະວັດທະໂກ ສຸຂະວັດທະ ເຊິ່ງໃນຂະນະນີ້ກໍຊາວບ້ານຊາວເມືອງຊາວພຸດເຮົາກໍໄດ້ພາກັນຕັກບາດແລ້ວເປັນທີ່ຮຽບຮ້ອຍ. ມື້ນີ້ກໍເປັນມື້ວັນອາທິດເນາະ ວັນເຂົ້າພັນສາ ເຊິ່ງບ້ານບໍ່ຫີນກາວ ຫຼື ບ້ານສີບຸນເຮືອງເຮົາມີເປັນວັນຕະຫຼາດນັດ ຜູ້ຄົນກໍຖືວ່າມາຫຼາຍພໍສົມຄວນ ອີກບາງສ່ວນກໍພາກັນໄປຕະຫຼາດ. ສັງເກດຕາມເຂົ້າຕົ້ມຂະໜົມທີ່ໃສ່ບາດກະຫຼາຍພໍສົມຄວນນະພີ່ນ້ອງ. ເພື່ອລໍຖ້າຄວາມພ້ອມ, ໄລຍະນີ້ກໍພາທ່ານຜູ້ຊົມມາຮັບຊົມປະຕູໂຂງວັດຈອມທອງສີລາແກ້ວໄຊຍະມົງຄຸນ ເຊິ່ງຢູ່ບ້ານສີບຸນເຮືອງ ເມືອງຈຳພອນ ແຂວງສະຫວັນນະເຂດ ຫຼື ເອີ້ນອີກຊື່ວ່າບ້ານບໍ່ຫີນກາວນັ້ນເອງ. ເຊິ່ງປະຕູໂຂງນີ້ເພິ່ນຫາກະເຮັດແລ້ວໃໝ່ໆ ທາສີເອງເນາະ, ງາມຫຼາຍພີ່ນ້ອງ. ຕະຕິຍັມປິ ສາທຸ ສາທຸ ເອຕັງວະລັງ ປະຕິສັງຫາມິ ຫັນທະທາມິ ມະຍັງ ພັນເຕ ອາວຸດສາມະ ພະຫູກິດຈະມະຍັງ ພະຫູກາລະນິຍາມິ. ສາທຸໂນ ພັນເຕ ອະຍັງ ວັດທະນັງ ສັກກະໂຣ ອຸກາສະສຸ ເທວະຕາ ວະສະເມັນຕາ. ກໍຈົບເປັນທີ່ຮຽບຮ້ອຍໃນການໃສ່ບາດວັນສິນເພັງ ຫຼືວ່າວັນເຂົ້າພັນສາເນາະ. ກໍເປັນແຕ່ທ່ານໃນເທົ່າກັນ ຜູ້ຄົນກຳລັງພາກັນກັບ. ໃນການຖ່າຍວິດີໂອກໍຄືຖ່າຍເປັນທາມແລັບເນາະ ຖ່າຍໄວໆ ເນື່ອງຈາກວ່າຜູ້ຄົນຫຼາຍ ຖ້າວ່າຖ່າຍພາບວິດີໂອເປັນທຳມະດານີ້ ມັນຈະຍືນຍາວປະມານຊົ່ວໂມງກວ່າ 2 ຊົ່ວໂມງ ແລ້ວກໍຫາຄົນເບິ່ງຍາກ ກໍເລີຍຕ້ອງຖ່າຍເປັນທາມແລັບແບບນີ້. ອັນນີ້ກໍຫຼາຍຜູ້ຫຼາຍຄົນມັກຖາມວ່າເປັນຫຍັງຄືຖ່າຍໄວໆ ເພາະຖ້າຖ່າຍຊ້າໆ ມັນຈະ ເວລາຄົນເບິ່ງເປັນຊົ່ວໂມງກໍຍາກ ຄົນຈະເບິ່ງເນາະ. ສຳລັບມື້ນີ້ກໍເປັນມື້ງາມຍາມດີ ວັນເຂົ້າພັນສາ ຫຼາຍຜູ້ຫຼາຍຄົນກໍພັກວຽກພັກງານເນາະ ມາຕັກບາດຢາດນ້ຳແລ້ວກໍພາກັນໄປຊຸມແຊວເລັກໆນ້ອຍໆ ຄອບຄົວ ໄປມ່ວນໄປຊື່ນໄປທ່ຽວເນາະ. ຂໍໃຫ້ເດີນທາງປອດໄພ ຕະຫຼອດປອດໄພ. ບ່າວນ້ອຍວິນດີກໍໄດ້ຈົບຄລິບລົງໄປເທົ່ານີ້ ກໍຊິມາໄຕ່ທາດແມ່ເຖົ້າ ແລ້ວກໍຂໍພອນຈາກເພິ່ນ. ເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງບ່າວນ້ອຍວິນດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ ແລະ ຢ່າລືມກົດກະລິ່ງພ້ອມ ພວກທ່ານຈະບໍ່ພາດໃນການຮັບຊົມຄລິບຕໍ່ໆໄປ. ຢ່າລືມກົດເລີຍ. ກັບບ້ານກັບເຮືອນໄປ.